ພີ່ນ້ອງທາງສະຫະລັດອາເມລິກາ ເພິ່ນປະກອບສ່ວນຈຳນວນເງິນຢູ່ 3,500,000 ກີບ. ເຈົ້າ 3 ລ້ານ ເດີ ສາຍບຸນແມ່ອອກເດືອນ ແລ້ວກໍພໍ່ວົງ ຂໍໃຫ້ບຸນຄ້ຳນຳສູ່ ບຸນຢູ່ບຸນສົ່ງ ກິນບໍ່ບົກ ຕົກບໍ່ລົງ ຄ້ຳຄູນໜູນຂຶ້ນເດີ ສາທຸ ສາທຸ. ຄົນ ອັນນີ້ເປັນກຸຕິທີ່ວ່າໄຟໄໝ້ຕັ້ງແຕ່ວັນທີ 31 ເດືອນ 5 ນະທຸກຄົນ. ນີ້ແຫຼະ ວັດພະເຈົ້າອົງແສນທຸກຄົນ. ຜ້າສະບົງ ຜ້າເບັງ ຜ້າບ່າຍຂອງອາຍາກໍໄໝ້ໝົດທຸກຄົນ. ນີ້ແມ່ນແຫຼະ ຜ້າສະບົງຂອງອາຍາ. ສະບາຍດີນະທຸກຄົນ. ຄລິບວິດີໂອນີ້ບ່າວໂດງກໍຢູ່ທີ່ນະ ວັດພະເຈົ້າອົງແສນນະທຸກຄົນ. ມານຳອັນນະ ບ່າວວົງ ຄົນໄທບ້ານເນາະ ເພິ່ນອັນນະ ມາມອບເງິນໃຫ້ທາງອາຍາ ເພາະວ່າເພິ່ນ ເພາະວ່າຮອບກ່ອນນັ້ນເພິ່ນມາແລ້ວ ມັນເກີດອັກຄີໄພໄໝ້ກຸຕິອາຍາ ບ່ອນທີ່ວ່າອາຍາພັກອາຍາເຊົາ ບ່ອນອາຍາຢູ່ອາຍານອນນະທຸກຄົນ. ເພິ່ນກໍເລີຍນະ ພາມານະ ເຮົາກໍມີຮູ້ນະວ່າເງິນມັນທະເລີ ແລ້ວກໍເພິ່ນລະໄດ້ທະເລີແນ່ມາເຮີມື້ນີ້ ກໍມານຳເພິ່ນນະທຸກຄົນນະ. ເຮົາກໍດີໃຈຫຼາຍໆນະ. ເປັນທາງອັນນະ ເຮົາວັດປ່າພະເຈົ້າອົງແສນນະທຸກຄົນ. ເມືອງ ບ້ານນາເຕີ ເມືອງວິລະບູລີ ແຕ່ວ່າເສັ້ນທາງແມ່ນຈະມາທາງອັນນະ ບ້ານທາດເດີທຸກຄົນເດີ. ຊື່ມາທາງບ້ານທາດເລີຍ ຊື່ໄປທາງຫົວພາຍ. ເສັ້ນທາງນີ້ກໍແມ່ນຈະໄປມຸ່ງໜ້າສູ່ນະ ຫົວພາຍທຸກຄົນເດີ. ແລ້ວກະເສັ້ນທາງນີ້ກະແມ່ນຈະມຸ່ງໜ້າໄປທາງບ້ານທາດ ເຮົາຈະມຸ່ງໜ້າໄປທາງບ້ານທາດພຸ້ນແຫຼະ. ເບິ່ງວິວທຳມະຊາດເນາະ ຍາມແລງໆ ປຸ້ນ ເຂົາເຈົ້າດຳນາຢູ່ປຸ້ນນະທຸກຄົນ. ອັນນັ້ນເປັນຜາບຸນ ເປັນຜາບຸນນະ. ສ່ວນອັນນາ ວັດພະເຈົ້າອົງແສນແມ່ນຕັ້ງຢູ່ນີ້ ຕັ້ງຢູ່ຄືໆນະ ຜາໜ່ວຍນີ້. ອັນນີ້ຈະເຂົາເອີ້ນຜາໄປເລີຍນະທຸກຄົນ ເຮົາກໍມີຮູ້ຈັກນະ. ໂຊນອັນນາ ຂອບເຂດແຖວນີ້ ບໍລິເວນແຖວນີ້ນະ ແມ່ນອັນນາ ໄດ້ນຳຊົນລະປະທານໄດ໋ທຸກຄົນເອີຍ ສະດວກສະບາຍ ເຮັດໄຮ່ເຮັດນານີ້ສະບາຍ ບ້ານນີ້ນະ. ມື້ນີ້ເຮົາກໍໄດ້ເດີນທາງມານະ ກັບບ່າວວົງນະທຸກຄົນ. ເດີນທາງມາອັນນາ ບໍລິຈາກເງິນຈາກອາເມລິກາພຸ້ນແຫຼະ ເພິ່ນສົ່ງເງິນມາຊ່ອຍອັກຄີໄພ. ທາງນີ້ກໍມີນາເດ້ ມີທົ່ງນາເດ້ທຸກຄົນ ທາງໃນພຸ້ນນະ ມີທົ່ງນາເຂົາເຈົ້າຢູ່. ອັນນີ້ເປັນເດີ່ນບໍລິເວນອັນນາ ວັດ ເປັນວັດອັນນາ ພະເຈົ້າອົງແສນນະທຸກຄົນ. ຫໍແຈກແມ່ນກຳລັງສ້າງຢູ່ພຸ້ນ ຕົ້ນອັນນາ ກະດີ ຫຼືວ່າບ່ອນຢູ່ບ່ອນນອນແມ່ນຢູ່ພຸ້ນນະທຸກຄົນນະ. ມື້ນີ້ກະໄດ້ມາມອບອັນນາ ເງິນອັນນາ ຜູ້ໃຫຍ່ໃຈດີໂອນມາໃຫ້ບ່າວວົງເນາະ. ໂອນມາໃຫ້ບ່າວວົງ ເພິ່ນກະມາໄດ້ມາມອບເງິນໃຫ້ທາງອາຍາເພິ່ນນະທຸກຄົນນະ. ມີພວກວົງຊາວບ້ານມາໄທ ຖວາຍນ້ຳດື່ມກັບນ້ຳຫວານນຳ ຂອງຂ້ານ້ອຍເອງ. ເອົາໄວ້ເອົາ ເພິ່ນມາຊ່ອຍເນາະ ພວກວົງເອງເນາະ ພວກໝູ່ຄະນະເພິ່ນເນາະ. ເອື້ອຍເດືອນ ພີ່ນ້ອງທາງສະຫະລັດອາເມລິກາ ເພິ່ນປະກອບສ່ວນຈຳນວນເງິນຢູ່ 3,500,000 ກີບ. ເຈົ້າ 3,500,000 ກີບ. ໂດຍ ຕອນນີ້ເພິ່ນມີເກີດອັກຄີໄພໃໝ່. ໂດຍ ທີ່ເພິ່ນໃຫ້ເປັນເຄນຖວາຍ ນັບກໍໄດ້ ນັບກໍນັບ. ໂອ້ ມາຢາດນ້ຳມາພອນເພິ່ນ ໂອ້ ຕົງນັ້ນກໍໄດ້. ເພິ່ນຝາກປັດໄຈມາຊ່ອຍອັກຄີໄພທີ່ເກີດກຸຕິຍັງບໍ່ມີໃໝ່ຫັ້ນເນາະ. ໂດຍ ສາທຸບຸນນຳເພິ່ນ ແລະ ອອກເດືອນຂອງຄອບຄົວ ພ້ອມ ແລ້ວກໍອອກວົງ ແລ້ວກໍໝູ່ຄະນະສາຍບຸນເພິ່ນມາຖວາຍນ້ຳດື່ມ ພ້ອມນ້ຳຫວານ ເປັນບຸນເປັນກຸສົນ. ເງິນ 3 ລ້ານ 5 ເກັ່ງໆ ເອົາຈັບນະຜູ້ ເອົາສາທຸ ເອົາບຸນຄ້ຳນຳສູ່ເດີ ສາຍບຸນແມ່ອອກເດືອນ ແລ້ວກໍອອກວົງ ຂໍໃຫ້ບຸນຄ້ຳນຳສູ່ ບຸນຢູ່ບຸນສົ່ງ ກິນບໍ່ບົກ ຕົກບໍ່ລົງ ຄ້ຳຄູນໜູນຂຶ້ນເດີ ສາທຸ ສາທຸ. ພໍໄດ້ ຍະຖາ ວາລິວະຫາ ປູຣາ ປະລິປຸເຣນຕິ ສາຄະລັງ ເອວະເມວະ ອິດໂຕ ຕິນຕັງ ເປຕານັງ ອຸປະກັບປະຕິ ຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັງກັບປະ ຈັນໂທ ປະນິໂສ ຕິໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ຂາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອະຍັນຈະໂຄ ທັກຂິນາ ທິນນາ ສັງຄະເມ ທິຕາທິຄາລະຕັງ ຫິຕາຍະ ທັດສະນະໂສ ອຸປະກຳປະຕິ ໂສ ຍັນຕິ ທຳໂມ ຈະ ອະຍັງ ນິດທັດສິໂຕ ເປຕານາ ຄະຕາ ອຸນລາ ສາທຸ ສາທຸ. ຂໍໃຫ້ເທວະດາອາລັກຂາພະເຈົ້າອົງແສນອົງສັກສິດ ອະນຸໂມທະນາບຸນນຳພໍ່ອອກວົງເນາະ ແລະກະແມ່ອອກເດືອນ ຢູ່ທາງສະຫະລັດອາເມລິກາ ເພິ່ນຝາກປັດໄຈມາຖວາຍ 3,500,000 ກີບ ພ້ອມນ້ຳດື່ມເນາະ ພ້ອມຂອງເນາະ ນ້ຳຫວານ. ຂໍໃຫ້ເປັນບຸນເປັນກຸສົນເດີ ທານນ້ຳເປັນເສດຖີ ທານປັດໄຈເປັນບາລະມີ ຄ້ຳຄູນໜູນຂຶ້ນ ຈະເລີນ ຈະເລີນໃນຄອບຄົວ ຈະເລີນໃນໜ້າທີ່ການງານຕະຫຼອດໄປເທີນ. ສາທຸ ສາທຸ ອະນຸໂມທາມິ. ບຸນຄຳນຳສູ່ ທານະບາລະມີເນາະ ມື້ນັ້ນເຫັນເພິ່ນມາຢູ່ ຖ່າຍຄລິບລົງ ໃຫ້ໄດ້ເປັນບຸນ ແລະ ເຂົ້າເສັ້ນຫັກຜັກເສັ້ນໜຶ່ງ ປັດໄຈໃສ່ທານ ຍາດໂຍມມາຖວາຍໃຫ້ຄູບາອາຈານກໍເປັນບຸນ ແລະ ເພິ່ນກໍມີໂອກາດປີໜ້າພາໃໝ່ພຸ້ນແຫຼະ. ຕອນນີ້ເພິ່ນກໍໄດ້ປັດໄຈຍາດໂຍມມາຖວາຍ ຊິເປັນທັງເຈົ້າເມືອງ ແລ້ວກໍທັງທຸລະກິດ ນັກທຸລະກິດເພິ່ນ ພວກດາວທະເລກໍ 40 ກວ່າລ້ານ. ອັນນັ້ນກໍແມ່ນເພິ່ນມາຖວາຍແລ້ວເນາະ. ແມ່ນ ໄອ້ທັງເຈົ້າເມືອງສຸກສາຄອນ ພູລີລາດ ແລ້ວກໍທັງນັກທຸລະກິດພວກດາວທະເລ ເພິ່ນມາຖວາຍ ແລ້ວກໍມີບ້ານທ່ານາງລາວ ບ້ານນາໂຍມ ບ້ານແກ້ວວິໄລ ບ້ານປ່າຜັກເງົາ ເພິ່ນມາ ນາສະເລາະ ເພິ່ນກໍມາຊ່ອຍ ເພິ່ນກໍໄດ້ເອົາໝູມາ ໃກ້ໆບ້ານໃກ້ເຮືອນຄຽງຫັ້ນແຫຼະ ເພິ່ນມາຊ່ອຍ. ເພິ່ນກໍໄດ້ນອນກຸດ ໃຄແຕ່ກຸດຫວ່າງກຸດໜຶ່ງ. ແລ້ວກໍເພິ່ນມາແຕ່ສະຫວັນມື້ນີ້ນີ້ກໍລົງສະຫວັນລົງຊື້ຄື ໂດຍ ຊື້ເຄື່ອງນຸ່ງ. ບໍ່ມີແລ້ວເນາະ ແຕ່ຄ່າຂີ້ເນາະ. ບຸນຄຳນຳສູ່ເດີ ພໍ່ວົງເດີ ຈະເລີນ ຈະເລີນມາແລ້ວ ຢ່າໄປຢາດໃສ່ເພິ່ນ ມັ່ງມີ ມັ່ງມີສີສຸກ ຍິ່ງໆຂຶ້ນໄປ. ຄົນ ອັນນີ້ເປັນກຸຕິທີ່ວ່າໄຟໄໝ້ ແຕ່ວັນທີເທົ່າໃດແຫຼະ ເຮົາກໍມີຈື່ ວັນທີ 30 ບໍ່? ແມ່ນບໍ່? 31 ເນາະ 31 ເດືອນ 5 ໄໝ້ຕັ້ງແຕ່ວັນທີ 31 ເດືອນ 5 ນະທຸກຄົນ ເປັນກຸຕິອາຍາ ບ່ອນທີ່ອາຍາພັກ ອາຍາເຊົາ ອາຍາຢູ່ນະ ນອນເດ້ ອັນນີ້ນະ ໄໝ້ໆສົດໆເລີຍ ເຄື່ອງຂອງເພິ່ນເລີຍກໍມີໄດ້ເລີຍນະທຸກຄົນນະ ໝຸ່ນເໝິດ ເພິ່ນເລີຍກໍໄຟໄໝ້ເໝິດນະ ນີ້ເປັນອັກຄີໄພນະທຸກຄົນນະ. ເພາະວ່າມື້ນັ້ນມັນເປັນມື້ວັນສິນ ແລ້ວເພິ່ນໜ້າຈະໄຕ້ທູບໄຕ້ທຽນ ກໍເລີຍ ອັນນ່າ ລືມມອດ ລືມມອດ ກໍເລີຍນອນໄປລະ ໄຟມັນກໍເລີຍລາມໄປນະທຸກຄົນນະ ໜ້າຈະປະມານນັ້ນ. ກໍຍັງໂຊກດີ ເພາະວ່າໄຟມັນມີລັດວົງຈອນ ຖ້າໄຟລັດວົງຈອນແມ່ນຈະໄໝ້ໄປເໝິດທີ່ແຖວນີ້ນະທຸກຄົນ. ເຂົາໜ້າຈະໃຊ້ ອັນນ່າ ກົງຕັດໄວ້ ມັນກໍເລີຍ ອັນນ່າ ມີລັດວົງຈອນໄຟຟ້າກໍໄດ້ ຊາວບ້ານກໍມາມອດມານັ້ນ ກໍມັນໄກນະ ຕອນນີ້ໄປຫາບ້ານນີ້ກໍປະມານກິໂລປາຍໆນະທຸກຄົນ ປະມານນີ້ລະ ຄັນມັນຮອດກໍໄດ້ ຫຼືວ່າປະມານ 400-500 ແມັດ ແຕ່ກໍຊອບຊາວບ້ານມານະທຸກຄົນນະ ຂີ່ລົດມາຊອບພໍແຮງ ກໍມອດມີທັນແຫຼະ ໄຟເນາະ ໄຟກັບ ອັນນ່າ ແນວເຄື່ອງແຫ້ງ ເປັນສະໜາ ເປັນສະໜອນ ເປັນເຄື່ອງໂມ່ເຄື່ອງຖ່ານແນ່ ພໍ່ອອກແມ່ອອກໂມ່ຖ່ານໄປນັ້ນແຫຼະທຸກຄົນ ມັນກໍເປັນເຊື້ອໄຟໝົດນະ ກໍເລີຍກໍໄດ້ ເປັນເສື້ອຜ້າ ຜ້າແພ ເສື້ອຜ້າຂອງອາຍາກໍແມ່ນ ອັນນ່າ ຜ້າສະບອງ ຜ້າສະບົງໄປເລີຍກໍມີໄດ້ ແລ້ວມັນຍັງມີເຫຼືອເລີຍນະທຸກຄົນ ໄຟໄໝ້ໝົດ ຍັງເຫຼືອແຕ່ຕິດຄີງເທົ່ານັ້ນທຸກຄົນ. ມື້ນີ້ກະທາງພີ່ນ້ອງ ອັນນະ ທາງ FC ສະພານບຸນຈາກເມກາ ເພິ່ນກະໄດ້ຝາກເງິນຈາກ ໂອນເງິນມາ ອັນນະ ທຳບຸນນຳ ມາຊ່ອຍເຫຼືອອັກຄີໄພໃນຄັ້ງນີ້ປະມານ 200 ໂດລານະທຸກຄົນນະ. ມື້ນີ້ກະເພິ່ນຈະເປັນ ບ່າວວົງແມ່ນເປັນສະພານບຸນເຮີມື້ນີ້ນະ ສ່ວນບ່າວໂດງແມ່ນຍັງບໍ່ທັນໄດ້ມາຖ່າຍ. ມື້ນີ້ກະບ່າວໂດງກໍໄດ້ມາຖ່າຍ ແລ້ວກໍເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ວ່າກະອອກຕົນຍາດໂຍມກໍມາຊ່ອຍຫຼາຍໄດ໋ດຽວນີ້ນະ ຜ່ານມາກໍປະມານ 10 ປາຍວັນແລ້ວທຸກຄົນ. ໄຟນີ້ໄໝ້ຕັ້ງແຕ່ວັນທີ 31 ເດືອນ 5 2026 ໃໝ່ໆ ໝາດໆ ເລີຍນະທຸກຄົນ. ນີ້ ເຫດການບໍ່ຄາດຄິດມັນກໍເກີດຂຶ້ນໄດ້ທຸກມື້ທຸກເວລາແຫຼະທຸກຄົນເອີຍ. ມູນຄ່າການເສຍຫາຍນີ້ກໍຖືວ່າຫຼາຍລ້ານເຕີບນະ. ໄໝ້ເຄື່ອງໂມ່ເຄື່ອງຖ່ານໄປເລີຍ ຄົບໝົດແຫຼະທຸກຄົນເອີຍ. ເພາະວ່າເປັນບ່ອນຢູ່ບ່ອນເຊົາຂອງອາຍາແດ່ ມັນກໍມີຫຼາຍຢູ່ຫຼາຍຢ່າງແຫຼະທີ່ເສຍຫາຍໄປນະ. ຖ້ວຍບ່ວງແຕ່ງຢູ່ ອັນບ່ອນເຊີແນວຢູ່ແນວກິນກະໄໝ້ໝົດທຸກຄົນເອີຍ ມີເຫຼືອໄປເລີຍ ກະໂຕກກະເຕກໄປເລີຍພຸ້ນນະ. ເຄື່ອງຂອງໂມ່ຖ່ານນະຫຼາຍໃດ ແຕ່ວ່າໄໝ້ໝົດເລີຍນະ. ຜູ້ເລີໃຈສັດທາກະສາມາດໂມ່ຖ່ານໄດ້ນະທຸກຄົນ. ຖ້າວ່າຜູ້ເລີຢູ່ເຄີກະມາ ອັນນະເອງກໍໄດ້ ຢູ່ທີ່ບ້ານນາເຕີ ບ້ານອັນທາດນະທຸກຄົນ ບ້ານທາດນະ. ຢູ່ທີ່ບ້ານທາດ ເມືອງວິລະບູລີ ແຂວງສະຫວັນນະເຂດນະທຸກຄົນນະ. ເປັນກຸຕິຍ່າພໍ ຢູ່ໃນວັດນີ້ແຫຼະ ວັດພະເຈົ້າອົງແສນນະທຸກຄົນ. ນະ ນີ້ກໍຈະເປັນພະພຸດທະເຈົ້ານະທຸກຄົນ ທີ່ເຮັດໂດຍໄມ້ ກໍຖືກໄຟໄໝ້ໄປທຸກຄົນເອີຍ. ນີ້ ແລ້ວກໍເປັນບາດ ເປັນບາດ ແລ້ວກໍເປັນເຕົາກາຕົ້ມນ້ຳຮ້ອນ ກໍໃຊ້ບໍ່ໄດ້ແລ້ວທຸກຄົນເອີຍ ໄຟໄໝ້ໝົດແລ້ວ ກໍເລີຍກໍໄດ້ນະ. ກໍຍັງຢູ່ທັງເລີຍເນາະ ນີ້ລະຄືໄຟໄໝ້. ຄັນໄດ້ເວົ້າເລື່ອງໄຟໄໝ້ແລ້ວ ເພິ່ນເລີຍກໍມີຫຍັງທຸກຄົນເອີຍ ເບິ່ງເນາະ ໝົດນະ. ນີ້ ຜ້າສະບົງ ຜ້າເບັງ ຜ້າບ່າຍຂອງອາຍາກໍໄໝ້ໝົດທຸກຄົນ. ນີ້ແມ່ນແຫຼະ ຜ້າສະບົງຂອງອາຍາ ຕ່າງໆ ບາດ ນີ້ ເຄື່ອງໃຊ້ຂອງສອຍນະ ໝຸ່ນເປັນຂີ້ເຖົ້າໝົດເລີຍແຫຼະ. ຄັນເວົ້າເລື່ອງໄຟໄໝ້ທຸກຄົນເອີຍ ມີໄດ້ໄປເຫຼືອຫຍັງນະ. ນີ້ເຂົາໜ້າຈະຄົ້ນຫາວັດຖຸມີຄ່າ ຄົ້ນຫາມັນກໍມີເຫັນບາງຢ່າງກໍໄດ້ ບາງຢ່າງກໍໄດ້ ບາງຢ່າງກໍມີໄດ້ນະ. ຍັງເຫຼືອເສດເຫຼັກທຸກຄົນເອີຍ ເສດເຫຼັກ ອັນນ່າ ນີ້ຍັງແມ່ນຍັງເຫຼືອທຸກຄົນເອີຍ. ກຸຕິນີ້ເປັນກຸຕິອາຍາຢູ່ທີ່ບ້ານ ອັນນ່າ ທາດນາງລາວ ຫຼືວ່າວັດພະເຈົ້າອົງແສນທຸກຄົນເອີຍ. ກະໄລຍະທາງກໍແມ່ນມີໄກ ຫ່າງຈາກ ອັນນ່າ ຈຸດຊຸມເມືອງວັງປະມານ ອັນນ່າ 10 ປາຍກິໂລນະທຸກຄົນ ປະມານນີ້ລະນະ. ໄປແຕ່ລະວັດນີ້ຈະເຫັນໄດ້ຕົ້ນຕານເກົ່າແກ່ນີ້ນະທຸກຄົນ ຫຼືວ່າຕົ້ນພ້າວ ຈະໄດ້ທຸກວັດ. ນີ້ກໍມີຢູ່ສອງຕົ້ນຢູ່ນີ້ກໍໄດ້ ຕົ້ນຕານໃຫຍ່. ນີ້ກໍແມ່ນເປັນ ອັນນ່າ ຫໍແຈກທີ່ກຳລັງສ້າງຂຶ້ນນະທຸກຄົນນະ ເປັນຫໍແຈກ. ມີອອກຕົນຍາດໂຍມມາ ອັນນ່າ ສັດທາໂມທານທຳບຸນສ້າງ ຕອນນີ້ແມ່ນກຳລັງສ້າງນະ. ກະຍັງມີທັນໄດ້ມຸງຢູ່ ມຸງກໍຍັງມີທັນໄດ້ມຸງນະ. ຫັນກະແລ້ວທັງລຸ່ມທຸກຄົນເອີຍ ຫັນກະແລ້ວໂຄງຫຼັງຄາ ແລ້ວໂຄງຫຼັງຄາ ແລ້ວກະເທພື້ນ ອາດຈະປະມານນີ້ ຫັນກະໄດ້ສ່ຳນີ້ນະ. ອີງຕາມ ອັນນ່າ ອອກຕົນຍາດໂຍມ ມີໃຈສັດທາໂມທານມານະທຸກຄົນ. ນີ້ ຖືວ່າກວ້າງເດ້ທຸກຄົນເດ້ ເປັນຫໍແຈກທີ່ກວ້າງ ແລະກະໃຫຍ່ ໃຫຍ່ຄັກຂະໜາດໃດ. ສ້າງໃໝ່ໆເລີຍແຫຼະທຸກຄົນເດ້. ຖ້າວ່າມີອອກຕົນຍາດໂຍມມາບໍລິຈາກ ຫຼືວ່າມາມີນ້ຳໃຈໃສ່ສັດທາມາ ໜ້າຈະແລ້ວພາຍໃນປີນີ້ນະທຸກຄົນນະ. ມີຍ່າປູ່ເພິ່ນມາສ້າງມາສາ ມັນກະສວຍງາມເດ້ທຸກຄົນເອີຍ ວັດຢູ່ໃສກໍໄດ້. ເປັນເດີ່ນບໍລິເວນອັນນະ ພະເຈົ້າອົງແສນ ນີ້ ພະເຈົ້າອົງແສນ ດິນແດນເຈົ້າເກົ່າ ກົກເຄົ້າເຜົ່າຜູ້ໄທ ຢູ່ນີ້ແຫຼະທຸກຄົນນະ ເປັນຊື່ຕົ້ນຕຳລັບຂອງເຜົ່າຜູ້ໄທນະ. ອັນນີ້ຈະເປັນພະທີ່ເພິ່ນ ອັນນາ ມາບໍລິຈາກໃຫ້ທາງວັດນະ ພະເພິ່ນບໍລິຈາກມາທາງໃຫ້ວັດນະທຸກຄົນ ເປັນປະມານ 10 ປາຍອົງນະ. ເພິ່ນໂມເພິ່ນທານມາເຮັດບຸນ ເພິ່ນກໍເອົາມາ ເດີນທາງມາໄກໄດ໋ທຸກຄົນ. ພະນີ້ແມ່ນເດີນທາງມາແຕ່ວຽງຈັນພຸ້ນໄດ໋. ຜູ້ ອັນນາ ໃຈໃສ່ສັດທາກໍແມ່ນ ພໍ່ອອກ ສີສະຫວາດ ຢູ່ທີ່ຈຸດຊົມເມືອງວັງນີ້ລະທຸກຄົນເອີຍ. ເພິ່ນກະຍັງບໍ່ໄດ້ບ່ອນຢູ່ນະ ກະເລີຍສ້າງອັນນະ ຫໍແຈກນີ້ ສ້າງຫໍແຈກນີ້ ແລ້ວກະຈະເອົາຫຶ້ນໄປໄວ້ຢູ່ຫໍແຈກຫັ້ນ ພະນີ້ກະໄດ້ທຸກຄົນເອີຍ. ເພາະວ່າຫໍແຈກເກົ່າມັນກະເອົາໄວ້ໄດ້ມີຫຼາຍນະ ອັນນີ້ເປັນຫໍແຈກເກົ່ານະ. ນີ້ ໂຕນີ້ແມ່ນເປັນຫໍແຈກເກົ່ານະທຸກຄົນ. ນີ້ຫໍແຈກເກົ່ານີ້ນະ ຫໍແຈກເກົ່າແກ່ຕັ້ງແຕ່ດົນໆແລ້ວແຫຼະ. ເບິ່ງ ສັງເກດເບິ່ງຈາກໄມ້ທຸກຄົນເອີຍ ໄມ້ທະ ໄມ້ຂວານທະອະໄລນີ້ນະ. ເບິ່ງເສົາມັນນີ້ ນີ້ ຖືວ່າເກົ່າໄດ້ຫຼາຍຟ້າຫຼາຍປີຂະໜາດເລີຍແຫຼະ ຫໍແຈກນີ້ນະ. ພະເຈົ້າອົງແສນຮອດແລ້ວທຸກຄົນ. ມາກາບໄຫວ້ຂໍພອນບໍ່? ມາໄຫວ້ຂໍພອນເນາະ. ທາງໄປຈະມີ ທາງໄປຈະມີພະຍານາກພ້ອມໃດ໋ທຸກຄົນ. ສະບາຍດີ. ມາແຕ່ບ້ານໃດນີ້? ມາແຕ່ບ້ານເລີຍນະ. ຮະ? ທາດ ອັນນີ້ຫຼັກ 9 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 ໃຊ່ຢູ່ສະຫວັນພຸ້ນ. ແຂວງຄຳມ່ວນພຸ້ນ ມາແຕ່ແຂວງຄຳມ່ວນພຸ້ນ. ໂອ້ ມາແຕ່ແຂວງຄຳມ່ວນພຸ້ນ ໄກເລີຍ. ໄກເນາະ. ໂອ້ ຂຶ້ນຮອດຈອດເຖິງພີ່ນ້ອງ. ກໍມາໄກເຕີບໄດ໋ທຸກຄົນ. ມາໄກທຸກຄົນ. ບຸນຮອດຍອດເຖິງນະ ໄດ້ມາຮອດອັນນາ ວັດພະເຈົ້າອົງແສນ. ພະເຈົ້າອົງແສນທີ່ ສະພານຂ້າມແມ່ນ້ຳນະທຸກຄົນ. ສະພານນີ້ ອັນນີ້ຈະເປັນແມ່ນ້ຳ ນີ້ ແມ່ນ້ຳນີ້ຈະມີໃຫຍ່ເບີເລີ ແຕ່ວ່າກະ ເຂົາເຈົ້າກະເຮັດສະພານ ເຮັດສະພານເຊີ ເອປະດັບໃຫ້ມັນງາມນະ. ນີ້ ເປັນພະຍານາກ ສີ່ອັນນາ ສີ່ພະຍານະທຸກຄົນນະ. ນີ້ ງາມເດ້. ນີ້ ອັນນີ້ມາທາງນີ້ແມ່ນຈະເປັນທາງຂຶ້ນໄປເຊີນະ ວັດພະເຈົ້າອົງແສນນະ. ພະເຈົ້າອົງແສນແມ່ນຢູ່ເທິງນີ້ ຢູ່ໜ້າຜາ ຢູ່ຕິດກັບໜ້າຜາເລີຍນະທຸກຄົນ. ອັນນີ້ແມ່ນເປັນໜ້າຜາເດ້ນະ ເປັນຜາ ເປັນຫີນ ເປັນຜາ ເພາະວ່າຕົ້ນໄມ້ມັນຂຽວງາມໝົດແລ້ວ ກໍເລີຍມີເຫັນໜ້າຜາເບີເລີນະ. ຖືວ່າວິວທິວທັດທຳມະຊາດ ຖືວ່າສວຍງາມນະທຸກຄົນນະ. ຜູ້ໃດຈະມາທ່ຽວມາຊົມກໍມາໄດ້. ແມ່ນວັດນີ້ແມ່ນຢູ່ທີ່ບ້ານທາດ ເມືອງວິລະບູລີ ແຂວງສະຫວັນນະເຂດ. ອັນນີ້ແມ່ນເຂົາເອີ້ນວັດພະເຈົ້າອົງແສນນະ. ເລກນີ້ບໍ່ຊິເອາະນີ້ທຸກຄົນ ແມງກະເບີເຕັມຈັບ ອັນນາ ນາງຜົມຫອມເຕັມມາເລີຍນີ້ນະ. ນີ້ນະ ພະຍານາກ ຍາມກາງຄືນກໍເຂົາເຈົ້າມີດອກໄຟປະດັບປະດາຂ້າງແນ່ເດ້ດຽວນີ້ນະທຸກຄົນ. ຖືວ່າສວຍງາມນະທຸກຄົນນະ. ມື້ນີ້ຝົນຕົກ ບັນຍາກາດມັນກໍເລີຍສວຍງາມ ຂຽວອຶມຄຸມເລີຍນະ. ອັນນີ້ແມ່ນຈະເປັນທາງຂຶ້ນໄປເຊີນະ ທາງພະເຈົ້າອົງແສນຢູ່ເທິງພຸ້ນແຫຼະທຸກຄົນນະ. ເປັນບັນໄດຂຶ້ນຕາມຜາເດ້ ນີ້ ເປັນຂັ້ນໄດຍ່າງຂຶ້ນໄປຕາມຜານະທຸກຄົນ. ນີ້ ຖືວ່າກໍສູງເຕີບເດ້ ຢູ່ສູງເຕີບເດ້. ມື້ນີ້ບັນຍາກາດມັນຄ່ຳແດ່ ຄົນກໍເລີຍອັນນາ ມີມາປະເລີ. ປົກກະຕິນີ້ຄົນຫຼາຍໆ ມາທ່ຽວມາຊົມນີ້ນະ. ເຮົາຂຶ້ນມາຮອດ ເຮົາຈະສັງເກດເຫັນຜານະທຸກຄົນນະ. ນີ້ ພະເຈົ້າອົງແສນນະ ແມ່ນເຂົາເອົາມາໄວ້ຢູ່ອັນນາ ຖ້ຳຢູ່ຜານີ້ທຸກຄົນນະ. ຕາມທີ່ການບອກເລົ່າເຂົາເຈົ້າເນາະ ພະເຈົ້າອົງແສນນີ້ແມ່ນຊາວບ້ານເຂົາມາເຫັນ ແມ່ນມາຢູ່ນີ້ ເພິ່ນສະເດັດມາຢູ່ນີ້ນະທຸກຄົນນະ. ນີ້ ນີ້ ມາຮອດແລ້ວທຸກຄົນ ວັດພະເຈົ້າອົງແສນພຸ້ນເນາະ. ມາທຳຄວາມສະອາດ. ທຳຄວາມສະອາດດູແລເນາະ. ໂດຍ ມາມື້ໜຶ່ງສອງເທື່ອພຸ້ນນີ້ ມື້ໜຶ່ງສອງເທື່ອພຸ້ນເນາະ. ຕອນແລງ ມື້ບ້ານທຳຄວາມສະອາດເພິ່ນ ເພິ່ນຂຶ້ນໄຫວ້ພະ ເພິ່ນມາຂໍພອນ. ດີ ເພິ່ນເຫັນຮົກນະ. ກໍດີຢູ່ ໄດ້ຜູ້ດູແລຮັກສາກໍໄດ້. ເຮັດນຳເພິ່ນນັ້ນລະ. ມີຄົນຢູ່ໄດ໋ພີ່ນ້ອງ ມີກິດຈະວັດຢູ່ພີ້ລະເນາະ. ໂດຍ ໂດຍ ແມ່ນ. ຂະນ້ອຍມາມອບເງິນ ເພິ່ນຈະເປັນອັນນາ ໜ້າຜາ ເປັນຫີນເດ້ ບ່ອນເພິ່ນຢູ່ນະ ເປັນຖ້ຳເຮົານ້ອຍໆໜຶ່ງ ເພິ່ນສະເດັດເຮົາມາຢູ່ນີ້ນະທຸກຄົນນະ. ໂອ້ ບໍ່ເປັນຫຍັງ ແຕ່ເຮົາມີໂຄມໄຟຢູ່. ຢູ່ນີ້ນະແມ່ນມີຖ້ຳເດ້ ແມ່ນມີຖ້ຳເດ້ທຸກຄົນນະ. ຖ້ຳເກົ່າ ຖ້ຳ ປ່າ ຖ້ຳແຕ່ກີ້ ເກົ່າແກ່ແຕ່ກີ້ນະພີ່ນ້ອງ. ໂອ້ ແຕ່ກາບມິດແບບວ່າແນວນັ້ນແນວນີ້ຊິ ມິດຈຳໃຈແລ້ວກໍຍໍ. ບາງຄົນກໍຍໍບໍ່ຂຶ້ນກໍມີບໍ່? ເອີ. ໂອ້ ສ່ວນຫຼາຍນີ້ບໍ່ຂຶ້ນເລີຍເນາະ. ສ່ວນຫຼາຍແລ້ວບັກໃຫຍ່ກໍມີຂຶ້ນ. ຫີນຕາມເລີຍເນາະ. ຫາກະຮູ້ເພິ່ນວ່ານີ້ເດ້ພີ່ນ້ອງເອີຍ. ເອີ ລະ ກ່ອນເພິ່ນຊິໄດ້ສ້າງອັນນີ້ພໍແຮງເຂົາວ່າເນາະ. ໂອ້ຍ ແລ້ວລະກະເຮັດຄັນໄດ ແລ້ວກະເຮັດຕາມທາງເກົ່າເລີຍ. ເບິ່ງຄົນມີສັງກະ ກັນເຍາະແບບວ່າປຸງແຕ່ງຈະເຮັດມັນງາມ ເຮັດຊື້ລົງໄປກໍໄດ້. ອັນນີ້ແຫຼະ ເອົາຕາມ ແນວນີ້ແຫຼະ ເອົາຕາມທາງເກົ່າເນາະ. ເພິ່ນນີ້ແຫຼະ ທາງເກົ່າ. ເຂົາຂຶ້ນມາເຊີນເຈົ້າ ພະເຈົ້ານີ້ແຫຼະ. ໂດຍ ສ້າງຂຶ້ນມາຕາມ ປະຈັດປຸງແຕ່ງ. ນີ້ກໍຄືຫີນສັກສິດນີ້ພີ່ນ້ອງ. ນີ້ ອັນນີ້ແມ່ນເປັນເສັ້ນທາງທີ່ທາງອັນນ່າໄປຫາຖ້ຳໄດ໋ທຸກຄົນ. ນີ້ ຜູ້ເລີມາລະຕ້ອງໄດ້ມາຮອດຈອດເຖິງໄດ໋ ຄັນມາຮອດອັນວັດພະເຈົ້າອົງແສນແລ້ວນະ. ນີ້ ຕາມວິວຂ້າງທາງເນາະ ຈະເຫັນໄມ້ຊາວບ້ານເຂົາເອົາມາຄ້ຳ ອີງຕາມອັນນ່າ ຄວາມເຊື່ອນະທຸກຄົນນະ. ຄວາມເຊື່ອຂອງໃຜຂອງມັນນະ. ບາງຄົນກໍຄ້ຳໄດ້ໂຊກໄດ້ລາບ ບາງຄົນກໍຄ້ຳອາຍຸໝັ້ນຂວັນຍືນນະ. ນີ້ ບັນຍາກາດຖ້ຳບາດ ຖ້ຳບາດແຕ່ເກົ່ານະທຸກຄົນ ຖ້ຳບາດ ຖ້ຳເກົ່າແກ່ນະ ຫຼືວ່າເອີ້ນອີກຢ່າງໜຶ່ງກໍເປັນຖ້ຳພະລາສີທຸກຄົນ. ນີ້ ພະລາສີກໍຈະມາອັນນ່າ ນັ່ງຢູ່ໜ້າຖ້ຳນີ້ ຮູບ ອັນນີ້ເປັນຮູບປັ້ນທີ່ເຂົາອັນນ່າເຮັດເຊີນະທຸກຄົນນະ ເຮັດເຊີໃໝ່ເດ້. ໄຟກໍບັງເອີນດັບໂລດ. ແຕ່ເກົ່ານະ ອົງພະລາສີແຕ່ເກົ່າແມ່ນຢູ່ເທິງພຸ້ນນະ ອົງເກົ່າແກ່ນະທຸກຄົນ. ພີ້ ທາງນີ້ເດ້ ອົງພະລາສີເກົ່າແກ່ນະ ຢູ່ພີ້ ນີ້ ແຕ່ເກົ່າເລີຍແຫຼະ ອົງພະລາສີນີ້ນະ ແຕ່ບູຮານພຸ້ນແຫຼະທຸກຄົນເອີຍ ເປັນຮູບຊົງຫີນໄດ໋ນະ. ຜູ້ເລີມາກໍຕ້ອງໄດ້ມາກາບໄຫວ້ນະ. ອັນນີ້ແມ່ນຖ້ຳເດ້ ຖ້ຳພະ ຖ້ຳບາດ ຖ້ຳບາດເກົ່າແກ່ນະທຸກຄົນ. ນີ້ ເຮົາມາກໍຈະເປັນບາດຢູ່ໃນນີ້. ມື້ນີ້ໄຟດັບ ປົກກະຕິມັນ ເຂົາເຈົ້າຈະໄຕ້ໄຟໄວ້ໂດຍເຫຼືອງຢູ່ໃນນີ້. ເປັນຖ້ຳບາດ ບາດນີ້ກໍປະມານອັນນ່າ 8-9 ບາດນະທຸກຄົນ. ບາດເກົ່າແກ່ ບາດຕັ້ງແຕ່ສະໄໝບູຮານພຸ້ນແຫຼະ ມາປະໄວ້ຢູ່ນີ້ນະ ມາປະໄວ້ຢູ່ນີ້ ແລ້ວກະເຂົາກໍບໍ່ໄດ້ເອົາອອກເລີຍເດ້ ປະໄວ້ເລີຍນະ ປະໄວ້ເລີຍ ແລ້ວກະເພື່ອຄົນມາທ່ຽວຊົມ ນັກທ່ອງທ່ຽວມາທ່ຽວຊົມເບິ່ງກໍໄດ້ນະ. ນີ້ ເອົາເນາະທຸກຄົນ ກະສຳລັບຄລິບວິດີໂອນີ້ ເຮົາກໍຈະໄດ້ປິດພຽງສ່ຳນີ້ນະທຸກຄົນນະ. ສຳລັບຄລິບນີ້ເຮົາກໍມາມອບເງິນໃຫ້ທາງຜູ້ໃຫຍ່ໃຈບຸນເພິ່ນ ອັນນ່າ ໂອນເງິນມາທາງອັນນ່າ ຊ່ອງວາວົງນະທຸກຄົນນະ. ເພິ່ນໂອນເງິນມາປະມານ 200 ໂດລາ ອັນນ່າ ຜູ້ໃຈບຸນໃຈສັດທາທາງອາເມລິກາພຸ້ນແຫຼະ ມາຊ່ອຍທຸກຄົນເອີຍ. ມື້ນີ້ເຮົາກໍມານຳເພິ່ນ ແລ້ວກໍມາຖ່າຍທຳບັນຍາກາດໃຫ້ທຸກຄົນໄດ້ເບິ່ງນະ. ອັນນ່າ ສຳລັບອັນນ່າ ຄະດີທີ່ບ່ອນອາຍານອນ ທີ່ເກີດອັກຄີໄພໃນວັນທີອັນນ່າ 31 ເດືອນ 5 ປີ 2026 ນະທຸກຄົນ. ເອົາເນາະ ກະສຳລັບຄລິບນີ້ ເຮົາກໍຈະປິດພຽງສ່ຳນີ້ກ່ອນ ດຽວພົບພໍ້ກັນໃໝ່ໃນຄລິບໜ້ານະ.